ສະບາຍດີ ມື້ນີ້ຄອນຫຼາກໍຈະມາຈືນປາ ແຈ່ວໝາກກອກໃສ່ຄຽບໝູ. ກ່ອນອື່ນໝົດກໍຄ້າງໝໍ້ນ້ຳມັນ ຄ້າງໝໍ້ນ້ຳມັນແລ້ວກໍນຳປາມາເອືອດເກືອບເໜືອ ແລ້ວກໍນຳໄປທອດ. ຄ່ອຍທອດຄ່ອຍຫຸງໄຟໄປເນາະ. ໃສ່ໃຫ້ໝົດເລີຍ. ຈືນປາກໍແມ່ນອາຫານໂປດອີ່ພໍ່ເນາະ ຂອງມັກຂອງອີ່ພໍ່ຄືຈືນປາ ຕຳແຈ່ວໝາກກອກໃສ່ຄຽບໝູ ອາຫານໂປດອີ່ພໍ່ ພໍ່ມັກ ມັກເມນູປາ. ຄືລູກສາວໄດ້ ລູກສາວກໍມັກປາ ຄົນລາວກໍມັກກິນປາຄືກັນ. ສາວໄຊກໍສູ້ຊີວິດຂະໜາດ ຄ່ອຍຈືນຄ່ອຍຫຸ່ມໄປເນາະ. ກ່ອນເວລາທີ່ເຮົາຈະໃຫ້ປາແຫ້ງ ເຮົາກໍຕ້ອງມາຕຳເຄື່ອງກ່ອນ ໃສ່ເກືອ ເປັນນົວ ໝາກເຜັດດິບ ຫອມກະທຽມ ຫອມຫົວກະທຽມ ແລ້ວກໍຕຳ ຕຳ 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 ຕຳໃຫ້ມັນລະອຽດຫັ້ນລະ. ຕຳໄປເລື້ອຍໆເນາະ. ເຮົາກໍພິກປາແດ່ ພິກປາກັບດ້ານ ແຕ່ມັນໃກ້ຊິຫຸ່ມແລ້ວເນາະ. ຄ່ອຍພິກຄ່ອຍປີ້ນ. ຄ່ອຍພິກຄ່ອຍປີ້ນໄປເນາະ ແລ້ວກໍແປງໄຟອີກ. ຈາກນັ້ນກໍນຳຄຽບໝູໃສ່ລົງໄປ. ແລ້ວກໍຕຳ ຕຳ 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 ຍວກ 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 ຍວກ. ສຽງສະໜັ່ນສັ່ນສະເທືອນຍາມເຊົ້າເລີຍເນາະ ດັງປອກ ປອກ ປອກ ຕຳແຈ່ວ ຫອມເຂົ້າໜຶ້ງ ເຂົ້າໜຽວຮ້ອນໆ ປີ້ງແຈ່ວໝາກກອກກັບປີ້ງປາ ແຊບລຳແທ້ເດີເຈົ້າ. ບາດນີ້ກໍນຳໝາກກອກໃສ່ສາມໜ່ວຍເຂົ້າໄປ ຍົວໆ ຈ້າ. ຕຳ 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 ຕຳເຂົ້າໄປ ຕຳໄປເລື້ອຍໆເນາະ ຕຳໄປເລື້ອຍໆ. ຈາກນັ້ນກໍນຳນ້ຳດື່ມມາໃສ່ ເພື່ອໃຫ້ມັນມີນ້ຳຈ້ຳຫັ້ນນະ ແລ້ວກໍ ໂຊຍຫອມປ້ອມ ຫອມທຽມໃສ່. ໂຊຍ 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 ບາດນີ້ນະ ໂຊຍ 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 ໂຊຍຫອມປ້ອມໃສ່. ສັບ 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 ພໍຫຍາບໆ ອັນນີ້ສັບ ສັບເລີຍ ສັບ ສັບ ສັບເລີຍ. ຈາກນັ້ນກໍຕຳຄຸກເຂົ້າຄົນໆ. ບາດນີ້ກໍຈະນຳຕັກໃສ່ຖ້ວຍນ້ອຍເນາະ. ອັນນີ້ກໍພິກປາກັບດ້ານ ຫຼືວ່າປີ້ງປາ. ອີ່ພໍ່ເຄີຍມອງໄດ້ປານີ້ ປາແຊບບໍ່? ເຂົ້າມາເບິ່ງເດີ ທາງຢູທູບ ແລະ ທາງຕິກຕັອກ ນ້ອງບ່າວລາວ ເອື້ອຍນ້ອງມີເຟສບຸກ ຂອບໃຈຫຼາຍໆ ທີ່ເບິ່ງ ແລະ ຕິດຕາມພວກນ້ອງຫຼ້າຕະຫຼອດມາ. ຂໍໃຫ້ລ່ຳລວຍ ມີໂຊກມີລາບ ເຮັງໆ ລວຍໆ ເດີ. ຕອນນີ້ກຳລັງກຽມໝາກກອກຕັກໃສ່ຖ້ວຍ. ຈະແຊບບໍ່ນ້ໍ? ປາເຮົາກໍສຸກເປັນທີ່ຮຽບຮ້ອຍແລ້ວເນາະ ແຫ້ງກອບໆ ກໍດີແລ້ວ. ຕັກປາໃສ່ຈານ ພ້ອມເສີບ ເພາະວ່າພໍ່ແມ່ເຂົາລໍຖ້າປັ້ນເຂົ້າເຊົ້ານຳລູກສາວຢູ່. ອາຫານເຊົ້າມື້ນີ້ກໍຈະມີແຈ່ວໝາກກອກໃສ່ຄຽບໝູ, ເຈືອນປາ, ຊຸບຜັກ. ມາເດີກິນເຂົ້າ ມາເດີກິນເຂົ້ານຳຄົວນ້ອງຫຼ້າເດີ. ຂອບໃຈເດີ. ອາຫານກໍມີແຕ່ສ່ຳນີ້ແຫຼະ ກິນງ່າຍໆ ມາເດີ.